ເຈັດຂໍ້ດີຂອງການວາງແຜນການເງິນ ແລະ ການລົງທຶນ. ໜຶ່ງ, ຮູ້ຈັກວາງແຜນການໃຊ້ຈ່າຍ ແລະ ການປະຢັດ. ຜູ້ທີ່ຮູ້ຈັກວິທີການປະຢັດ ແລະ ການລົງທຶນ ຈະສາມາດກ້າວໄປສູ່ອິດສະຫຼະພາບທາງການເງິນໄດ້ງ່າຍ. ສອງ, ເຂົ້າໃຈກົນໄກເສດຖະກິດການເງິນ. ການສຶກສາການລົງທຶນເຮັດໃຫ້ມີຄວາມສົນໃຈໃນເສດຖະກິດ ແລະ ການເງິນໄດ້ງ່າຍ. ສາມ, ມີອິດສະຫຼະພາບທາງດ້ານການເງິນ. ໝາຍຄວາມວ່າເຮົາມີລາຍໄດ້ຈາກຊັບສິນຫຼາຍກວ່າຄ່າໃຊ້ຈ່າຍໃນປົກກະຕິ. ສີ່, ຮູ້ຈັກວາງແຜນ ແລະ ບໍລິຫານຄວາມສ່ຽງ. ເຮັດໃຫ້ເຮົາມີແບບແຜນ, ມີຄວາມຄິດຮອບຄອບ ແລະ ສາມາດບັນລຸເປົ້າໝາຍໄດ້. ຫ້າ, ຮຽນຮູ້ໃນສິ່ງທີ່ຄົນອື່ນບໍ່ຮູ້ ເຊັ່ນ ການສຶກສາທຸລະກິດ, ເສດຖະກິດ ແລະ ຕະຫຼາດການເງິນ. ຫົກ, ເຮັດໃຫ້ເຮົາຮູ້ຈັກວາງແຜນໃນໄລຍະຍາວ, ເນັ້ນສຶກສາໃນທຸລະກິດ, ການແຂ່ງຂັນ ແລະ ຜົນປະກອບການຫຼາຍກວ່າ. ເຈັດ, ຝຶກທັກສະໃນການຄິດວິເຄາະ, ເຊັ່ນ ສາມາດວິເຄາະໄດ້ວ່າບໍລິສັດທີ່ເຮົາລົງທຶນຢູ່ໃນອະນາຄົດຈະປ່ຽນແປງໄປໃນທິດທາງໃດ. ອິນຊີເງິນຕິດປີກບິນ, ມີເຮົາ, ມີທຶນ, ມີຄວາມສຳເລັດ.